ໂຕນີ້ຄືເອົາໄວ້ສຳລັບມັນນອນຊື່ໆ ເອົາໄວ້ມັນນອນ. ເຮົາເຮັດແບບສູ້ດິນເລີຍນະ ລ້ຽງແບບທຳມະຊາດ ທຳມະຊາດເລີຍ. ບ່ອນທີ່ແບບວ່າກັນແດດກັນຝົນໃຫ້ມັນ. ຄອກເປັດຄອກໄກ່ຂອງເຮົາ ແລ້ວກະຕອນນີ້ໂຕນີ້ສ້າງແລ້ວໄປໝົດແລ້ວ ຍັງລໍຖ້າແຕ່ໂຕນີ້ເນາະ. ເຮົາຊິໃຊ້ສັງກະສີນີ້ ແຕ່ວ່າບໍ່ແມ່ນເຮົາຊິຕັ້ງຢູ່ພີ້ ເຮົາຊິໄປຕັ້ງຢູ່ພຸ້ນເນາະ. ນີ້ ອັນນີ້ຄືຕົ້ນເຊີຣີເດີ ເອົາມາສາມຕົ້ນເນາະ ເອົາມາສາມຕົ້ນ ຕາຍໄປສອງຕົ້ນ ເຫຼືອຕົ້ນງາມ ອອກແລ້ວ ອອກຍອດແລ້ວພີ່ນ້ອງເອີຍ. ນີ້ໆ ຊິໜ້າຈະໄດ້ກິນແລ້ວປີໜ້າ ປີໜ້າປີໃນເນາະ. ພັນເຕ້ຍນະ ເອີ້ນກ້ວຍຫຍັງວະ? ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ຟ້າຫຼັງຝົນເດີ ຝົນເດືອນ 12 ເນາະ. ນີ້ຝົນມາໄດ້ສາມມື້ແລ້ວ ບໍ່ຮູ້ວ່າເຂດ FC ເຂດບ້ານທ່ານເປັນຈັ່ງໃດ ຝົນຕົກບໍ່ເນາະ. ນີ້ຕອນນີ້ຢູ່ສວນຄືເກົ່າ ລະດູນີ້ກໍຄືລະດູ ນີ້ເຫັນບໍ່ ນີ້ຄືຄອກເປັດຄອກໄກ່ຂອງເຮົາ. ແລ້ວກະຕອນນີ້ໂຕນີ້ສ້າງແລ້ວໄປໝົດແລ້ວ ຍັງລໍຖ້າແຕ່ໂຕນີ້ເນາະ. ເຮົາຊິໃຊ້ສັງກະສີນີ້ ແຕ່ວ່າບໍ່ແມ່ນເຮົາຊິຕັ້ງຢູ່ພີ້ ເຮົາຊິໄປຕັ້ງຢູ່ພຸ້ນເນາະ. ນີ້ ຫຼັງຈາກແບບວ່າອອກແບບ ແບບວ່າເຮັດສຳເລັດແລ້ວ ເຮົາຈຶ່ງຍົກໄປໄວ້ຢູ່ພຸ້ນເນາະ ເຫັນບໍ່. ນີ້ເຮົາຕໍ່ໄປກໍຊິເອົາໄກ່ ຊິເອົາເປັດ ຊິເອົາໝູ ມັນຍັງມາລ້ຽງນະຕໍ່ໄປ. ຕອນນີ້ ໂຕນີ້ກໍສຳເລັດໄປແລ້ວ ແລ້ວກະເຮົາຄອກໝູອີກເນາະ. ຕອນນີ້ເຮົາຊິສ້າງບ່ອນທີ່ປະອັນຫົວອາຫານ ປະຮາມ ປະອັນຫົວອາຫານປາແມ່ນຫຍັງນະ ເພາະວ່າຈັກໜ້ອຍກໍຊິໄດ້ເຮັດໜອງປານຳເນາະ. ນີ້ ທ້ອງຟ້າ ຟ້າຫຼັງຝົນເດີທຸກຄົນ. ໃນນີ້ປະມານນີ້ເນາະ ເຮົາຊິເອົາມາປະຢູ່ພີ້. ຕອນແລກວ່າເຮົາຊິເອົາໄປປະຢູ່ທາງພຸ້ນ ແຕ່ວ່າມັນຄ່ອນຂ້າງໄກ ມັນຈະມີແມວປ່າ ຈະມີໂຕພັງພອນແມ່ນຫຍັງມາກິນໄກ່ນ້ອຍແມ່ນຫຍັງຫັ້ນນະ ເຮົາບໍ່ສາມາດໄປເບິ່ງໄປທົ່ວເຖິງ ກໍເລີຍວ່າ ເອົາປະນີ້ເນາະ ມັນກໍບໍ່ໄກຈາກບ້ານສວນຂອງເຮົາເທົ່າໃດ ກໍເລີຍວ່າຊິເອົາປະຢູ່ຈຸດນີ້ ປະນີ້ເລີຍ. ກຽມໄວ້ໝົດແລ້ວ ແລ້ວກໍຕອນນີ້ອ້າຍເຂີຍ ແລ້ວກໍນ້ອງຊາຍກຳລັງໄປຕັດໄມ້ ມາເຮັດຕູບອີກເນາະ ຕູບຢ່າງທີ່ບອກໄປ ຕູບປະສຳລັບຫົວອາຫານ ສຳລັບຕົ້ມອັນອາຫານໝູແມ່ນຫຍັງນະ. ຊິເຮັດອີກຕູບໜຶ່ງ. ຕອນນີ້ຕູບຄອກໝູກໍແລ້ວໄປມື້ວານນີ້ ດຽວຊິໃຫ້ທຸກຄົນໄປເບິ່ງກັນ. ແລ້ວກໍສິ່ງທີ່ເຮົາປູກໄວ້ກໍເລີ່ມຂຶ້ນແລ້ວ ນີ້ຫົວສີໄຄ ຫົວສີໄຄນີ້ ໝາກເຜົານີ້ຄືວ່າເຫຼືອງໆຢູ່ ເລີ່ມອອກແລ້ວ. ແລ້ວກໍສິ່ງທີ່ເສຍດາຍທີ່ສຸດເລີຍກໍຄື ຕົ້ນໝາກເຜົາຕົ້ນໜຶ່ງຖືກໂຕ ສອງຕົ້ນເນາະ ບໍ່ແນ່ໃຈວ່າມັນເປັນໂຕອ້ນບໍ່ ໂຕໂຕນບໍ່ ຫຼືວ່າໂຕໜູວາຍແມ່ນຫຍັງບໍ່ ມາກິນນຳ. ປາໂທ້ ເສຍດາຍ. ນີ້ກວ່າຊິເອົາມາຮອດພີ້ໄດ້ເນາະ ຄ່ອນຂ້າງໄກ ເຫັນບໍ່ພີ່ນ້ອງເອີຍ. ເຈັບສຸດໆເລີຍ. ນີ້ມັນກໍຂຽວງາມແລ້ວ. ບໍ່ແນ່ໃຈວ່າມັນເປັນໂຕໜູ ຫຼືວ່າໂຕອ້ນໂຕໂຕນແມ່ນຫຍັງເຂົາກິນໄປ. ປ້າ ເສຍດາຍພີ່ນ້ອງ. ດຽວຊິພາໄປເບິ່ງຄອກໝູ. ຝົນໄດ້ສາມມື້ແລ້ວເດີ. ຝົນເດືອນ 12. ຝັ່ງນີ້ເຮົາຊິລ້ຽງສັດໂດຍສະເພາະເລີຍ ລ້ຽງໝູກັບລ້ຽງເປັດ ແລ້ວກໍລ້ຽງງົວ. ດຽວຕໍ່ໄປ ຕອນນີ້ຍັງບໍ່ທັນໄດ້ຊື້ງົວເທື່ອ ຕໍ່ໄປອະນາຄົດເນາະ ຊິຊື້ງົວແມ່ນຫຍັງມາປ່ອຍ. ຄ່ອນຂ້າງມີຫຍ້າຂຽວງາມຕະຫຼອດຫັ້ນນະ ມັນເສຍດາຍເລີຍ ຊິເອົາງົວຈັກໂຕສອງໂຕມາປ່ອຍໄວ້. ນີ້ ຖ້າໃຜຈຳໄດ້ ຝັ່ງນີ້ເຮົາປູກໝາກເຜັດ ປູກຂີງ ມີຫຍັງຫຼາຍໆ ຂີງຍັງບໍ່ທັນໄດ້ຂຸດເທື່ອເດີ ລໍຖ້າໃຫ້ມັນ ຕົ້ນມັນຕາຍໝົດ ແລ້ວກໍປະ ແລ້ວກໍຄ່ອຍໄປຂຸດອີກເທື່ອໜຶ່ງ. ເອ້ ນີ້ຄືຄອກໝູ ຄອກໝູເຮົາ ເຫັນບໍ່? ໂຕນີ້ຄືເອົາໄວ້ສຳລັບມັນນອນຊື່ໆ ເອົາໄວ້ມັນນອນ. ເຮົາເຮັດແບບສູ້ດິນເລີຍນະ ລ້ຽງແບບທຳມະຊາດ ທຳມະຊາດເລີຍ ບ່ອນທີ່ແບບວ່າກັນແດດກັນຝົນໃຫ້ມັນ ແລ້ວກໍຊິປ່ອຍແບບວ່າອິດສະຫຼະເລີຍນະ ເຕັມທີ່ ໃຫ້ມັນຫາກິນຕາມນີ້. ມັນມີຕົ້ນກ້ວຍ ມັນມີໄສ້ເດືອນ ມີຫຍັງຫຼາຍ ແລ້ວກໍມາໃຫ້ມັນຫາກິນ ແລ້ວກໍເຮົາກໍເກືອອາຫານໃຫ້ມັນພ້ອມ. ນີ້ຄອກໝູ ແລ້ວໄປມື້ວານນີ້ ແລ້ວກໍຊິສ້າງອີກຄອກໜຶ່ງ. ຄອກໜຶ່ງຄອກເປັດນະ ຄ່ອຍໆເຮັດໄປ. ແຕ່ວ່າໂຕທີ່ເລັ່ງລີບທີ່ສຸດກໍຄືເຮົາຊິເຮັດຕູບບ່ອນທີ່ວ່າເຮັດເຕົາໄຟແມ່ນຫຍັງ ຕົ້ມອາຫານໝູ ຕົ້ມບອນ ຕົ້ມອີ່ຫຍັງຫັ້ນນະ ແລ້ວກໍປະຮາມ ປະຫົວອາຫານແມ່ນຫຍັງຢູ່ຈຸດນີ້ແຫຼະ. ຕອນນີ້ອ້າຍເຂີຍກໍກຳລັງໄປຕັດໄມ້ຢູ່. ນີ້ເດີ ປະມານນີ້ທຸກຄົນ. ດຽວຕົ້ນເດືອນ 2 ຕົ້ນເດືອນກຸມພານະ ຈະມີນີ້ ຕົ້ນງິ້ວໂຕນີ້ຈະອອກສີແດງປິ້ມ ແບບຈຶ້ມຄຶ້ມເລີຍ ເປັນດອກງິ້ວເນາະ ດອກງິ້ວບານ. ເດືອນ 2 ພຸ້ນແຫຼະ ປະມານເດືອນ 2. ກໍຊິໄປຍ່າງເບິ່ງຕົ້ນໄມ້ຕົ້ນຕອກທີ່ເຮົາປູກໄວ້ກໍຂຶ້ນໝົດແລ້ວພີ່ນ້ອງ. ລົງໄປປີນີ້ລົງໄປເງາະ ຕົ້ນເງາະເນາະ ປູກຫຼາຍທີ່ສຸດ ຕົ້ນເງາະກັບອັນໝາກພ້າວ ໝາກພ້າວນ້ຳຫອມ ຕົ້ນເຕ້ຍ. ຕອນນີ້ຄືຄວາມຝັນກໍຄືຢາກໄດ້ໜອງປານີ້ນະພີ່ນ້ອງເອີຍ. ປີກາຍນີ້ ບໍ່ແມ່ນປີກາຍ ຊ່ວງເດືອນ 2 3 4 ເດືອນກ່ອນເນາະ ມາຂຸດແລ້ວກະລົດແມັກໂຄເພກ່ອນ ກໍເລີຍວ່າເຄິ່ງໆກາງໆ ບໍ່ຂໍຫຍັງຫຼາຍ. ປີນີ້ກະວ່າປະມານອີກເດືອນ 2 ເດືອນກໍໜ້າຈະມີລົດແມັກໂຄມາຢູ່. ບັນຫາຂອງເຮົາກໍຄືເນື່ອງຈາກວ່າແຖວຈຸດທີ່ເຮົາຢູ່ມັນບໍ່ມີລົດແມັກໂຄນະ ແປວ່າຕ້ອງໄດ້ຖ້າມາຈາກເມືອງອື່ນເນາະ ລົດທີ່ເຂົາຮັບຈ້າງຂຸດຫັ້ນນະ ມາຈາກບ່ອນອື່ນນະຈຶ່ງມີ. ນີ້ໜອງປາເຮົາເຄິ່ງໆກາງໆ. ນີ້ຄືຕົ້ນໝາກຫວ້າ ຕົ້ນເດືອ ໝາກເດືອຫວ້ານະ ກຳລັງເປັນໝາກເລີຍ. ໂອ້ ເສຍດາຍຕົ້ນໝາກພ້າວເນາະ ສອງຕົ້ນ ຕົ້ນໝາກພ້າວສອງຕົ້ນນີ້ມັນ ບໍ່ແນ່ໃຈວ່າມັນເປັນໂຕໜູ ຫຼືວ່າໂຕຮອກ ໂຕອ້ນ ຫຍັງເຮົາກໍກິນ ເຮົາຊິໄປເບິ່ງອີກຄັ້ງໜຶ່ງ ເພາະວ່າຈຸດນັ້ນເຮົາຍັງບໍ່ທັນໄດ້ຖາງຫັ້ນນະ. ມັນເປັນຕົ້ນຫຍ້າຄາຫຼາຍໂພດ ແລ້ວກໍເຮົາຊິເອົາຢາສີດໃຫ້ມັນຕາຍກ່ອນ ສີດຢາຂ້າຫຍ້ານະ ເວົ້າງ່າຍໆເນາະ. ທີ່ຈິງວ່າເຮົາບໍ່ຢາກສີດຢາຂ້າຫຍ້າ ແຕ່ວ່າແມ່ບອກວ່າຄັນວ່າບໍ່ສີດແລ້ວກໍຕົ້ນຫຍ້າຄາມັນຈະຂຶ້ນໄວນະ ຖາງໄປ 2-3 ມື້ມັນກໍຂຶ້ນຂຽວງາມແລ້ວ ກໍເລີຍວ່າຕ້ອງເອົາຕາມອາມ່າເພິ່ນບອກຊະ ອາມ່າວ່າສີດຢາຂ້າຫຍ້າເອົາເນາະ. ເຫັນບໍ່? ນີ້ ຈຸດນີ້ ນີ້ຄືຢາຂ້າຫຍ້າ ໃຊ້ຮອບດຽວໜ້າຈະບໍ່ມີບັນຫາຫຍັງ. ນີ້ຕົ້ນໝາກພ້າວເຮົາ ໃບໂຕນີ້ຕາຍໝົດແລ້ວກໍມັນຊິອອກໃໝ່ ເຫັນ ມີໝາກພ້າວ ມີໝາກພຸກ ນີ້ ໝາກພຸກ ສົ້ມໝາກພຸກໂຕແດງໆຫັ້ນນະ ແລ້ວກໍຕົ້ນສີດາ ໝາກຝຣັ່ງບໍ. ປີນີ້ລົງໄປຫຼາຍຢູ່ ລົງໄປຫຼາຍຕົ້ນຢູ່ ຖ້າທຽບຫຼາຍໆອັນ ແຕ່ວ່າສິ່ງທີ່ ຢ່າງທີ່ບອກໄປ ສິ່ງທີ່ເຮົາລົງໄປຫຼາຍທີ່ສຸດກໍຄືເງາະ. ນີ້ຄືຕົ້ນສີດາ ແລ້ວກໍມີໝາກກ້ຽງນຳ. ນີ້ດົນໆກໍອັບເດດໃຫ້ທຸກຄົນໄດ້ເບິ່ງກັນ. ຫຍ້າມັນຕຶບໂພດ ມັນຕຶບຊ່ວງທີ່ເຮົາໄປທ່ຽວ ແລ້ວກໍບໍ່ໄດ້ຢູ່ປະມານເດືອນປາຍ ແລ້ວກໍຕຶບ. ແລ້ວກໍເຂດນີ້ທີ່ເຮົາບໍ່ຖາງ ຍ້ອນວ່າມັນມີໝາກເຜັດ ແມ່ນຫຍັງ ມີຂີງ ຫຍັງບໍ່ທັນໄດ້ລົກ ແລ້ວກໍບໍ່ໄດ້ຖາງ. ນີ້ ຕົ້ນເງາະເຮົາໃຫຍ່ແລ້ວພີ່ນ້ອງເອີຍ ກະວ່າອີກປະມານ 3-4 ປີ ໜ້າຈະໄດ້ 4 ປີ ໜ້າຈະໄດ້ກິນຢູ່. ລົງໄປ ຕົ້ນເງາະ 50 ຕົ້ນບໍ ປະມານ 50 ແລ້ວກໍຕົ້ນໝາກກ້ຽງ ຕົ້ນລິນຈີ ລຳໄຍ ແມ່ນຫຍັງລົງໄປບັກຫຼາຍໆ. ຝັ່ງນີ້ເຮົາເອົາໄວ້ໃຫ້ລົດແມັກໂຄຂຶ້ນມາໄປເຮັດອ່າງນ້ຳ ອ່າງເກັບນ້ຳສອງບໍ່ ເປັນບໍ່ເກັບນ້ຳ ແລ້ວກໍຊິເອົານ້ຳເຂົ້າມາ ບໍ່ແມ່ນນີ້ ໜ້າແລ້ງບໍ່ໄຫວ. ຕອນນີ້ກໍເລີ່ມແຫ້ງແລ້ງລະ. ນີ້ ຕົ້ນສີດາ ຕົ້ນຝຣັ່ງເຮົາໃຫຍ່ແລ້ວ. ໂອ້ ໂຕນີ້ສູງ ຄືສັງເກດວ່າໂຕໃດໃຫຍ່ບໍ່ໃຫຍ່ມັນນີ້ ມັນລອກຄາບໄດ້ ເຫັນບໍ່? ຄັນວ່າມີການລອກຄາບແບບນີ້ກໍແປວ່າມັນຂະຫຍາຍຕົວອອກແລ້ວ. ຕອນເຮົາເອົາມາສ່ຳນີ້ ມັນຂຶ້ນສູງແລ້ວ. ນີ້ ແລ້ວກໍຕົ້ນໝາກມ່ວງ ໝາກມ່ວງກໍປູກໄວ້ຫຼາຍຢູ່ ໝາກມ່ວງກັບອັນທຸລຽນກໍປູກໄປປະມານສີ່ຫ້າຕົ້ນ ຕາຍຕົ້ນໜຶ່ງເດີ. ນີ້ຄືຕົ້ນໝາກກ້ຽງ ເຫັນບໍ່? ຕົ້ນໝາກກ້ຽງ ໂອ້ ປູກໄວ້ ປູກໄວ້ ດຽວອີກປະມານ 6-7 ປີ ຊ້າສຸດກໍອີກ 6-7 ປີນັ້ນໜ້າຈະໄດ້ກິນແລ້ວນະ. ດຽວຊິພາໄປເບິ່ງຈຸດທີ່ມັນກິນ ຕົ້ນໝາກເຜົານະ. ໂອ້ ເສຍດາຍ ເສຍດາຍ ເສຍດາຍສຸດໆເລີຍ. ກວ່າມັນຊິໃຫຍ່ສ່ຳນີ້ ແລ້ວກວ່າຊິອອກມາຮອດພີ້ ເພາະວ່າເຮົາສັ່ງມາແຕ່ພຸ້ນເນາະ ວຽງຈັນເດີ. ນີ້ຄືຕົ້ນໝາກມ່ວງ ຕົ້ນໝາກມ່ວງປູກຫຼາຍກວ່າໝູ່. ແລ້ວກໍນີ້ເຈົ້າຂອງເກົ່າປູກໄວ້ສາມຕົ້ນ ອັນນີ້ກໍໄດ້ກິນແລ້ວ. ຂອບໃຈເດີ ຂອບໃຈຜູ້ປູກໄວ້. ດຽວຊິພາໄປເບິ່ງຕົ້ນອັນນັ້ນກ່ອນ. ນີ້ຝັ່ງນີ້ມັນເປັນຫຍ້າຄານະ ມັນເປັນຕົ້ນຫຍ້າຄາຈະນີ້ຫຼາຍໆ ແລ້ວກໍທາງຍາມໃດກໍອອກໃໝ່ໝົດ ອອກໃໝ່ ອອກໃໝ່ຕະຫຼອດ. ກໍເລີຍວ່າອາມ່າບອກວ່າສີດຢາ ສີດຢາໃສ່ເລີຍເນາະ ຮອບດຽວບໍ່ເປັນຫຍັງ. ໜ້າຈະ ເຮົານີ້ຢ້ານວ່າດິນມັນຊິເສຍນະ ແຕ່ວ່າອີ່ແມ່ ອາມ່າບອກວ່າເອົາເລີຍເນາະ ຮອບດຽວບໍ່ເປັນຫຍັງ. ກໍເລີຍວ່າຟັງອາມ່າ ເພາະວ່າເຮົາຢາກໃຫ້ເປັນແບບອໍແກນິກຫຼາຍກວ່າ ບໍ່ຢາກໃສ່ແບບເຄມີຫັ້ນນະ. ນີ້ຕົ້ນໝາກມ່ວງ ໂອ້ຍ ອີກປະມານ 6-7 ປີ ຕົ້ນມັນສູງຂຶ້ນແລ້ວຊິໂຮມ ໜ້າຈະໜ້າຢູ່ຢູ່ເດີ. ນີ້ເຫັນບໍ່? ໂອ້ ຕົ້ນໝາກເຜົານີ້ ສາມຕົ້ນ ມັນແມ່ນໂຕແມ່ນຫຍັງມາກິນວະ? ບໍ່ເຂົ້າໃຈ. ໂອ້ ຄິດວ່າແມ່ນສອງຕົ້ນເນາະ ສາມຕົ້ນ. ນີ້ລໍໃຫ້ມັນຕາຍເອງ ແລ້ວກໍໄປຖາງເນາະ ເພາະວ່າເຮົາສີດຢາຂ້າຫຍ້າໃສ່ແລ້ວ. ນີ້ຄືຕົ້ນທຸລຽນ ບໍ່ຮູ້ໃຫຍ່ເວີຍ ສ່ຳເກົ່າຢູ່. ພີ້ຕົ້ນໜຶ່ງເນາະ ຕົ້ນໝາກເຜົາມັນກິນ. ໂອ້ ໜ້າຈະແມ່ນໂຕໜູບໍ ຫຼືວ່າໂຕແມ່ນຫຍັງບໍ່ຈັກ ບໍ່ແນ່ໃຈເລີຍ. ອໍ ກິນໝົດ. ນີ້ກໍຄືກັນ ບໍ່ແມ່ນແຕ່ສາມຕົ້ນ ສີ່ຕົ້ນພຸ້ນນີ້ໄໝ. ໂອ້ ໂຕຫຍັງວະ ສີ່ຕົ້ນ. ໂອ້ ຍ້ອນມັນຕຶບບໍ ມັນຈຶ່ງມາກິນນະ. ນີ້ເຫັນບໍ່? ປ້າ ເຈັບ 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 ເຈັບສຸດໆເລີຍ. ໂອ້ ໂອ້ ສີ່ຕົ້ນພີ່ນ້ອງເອີຍ. ນີ້ ຈຸດນີ້ເຮົາບໍ່ໄດ້ມາສັງເກດເບິ່ງເນາະ ກໍເລີຍວ່າມັນກິນໄປໝົດເລີຍ. ປ້າ ໂຫດເກີນ ໂຫດເກີນ. ນີ້ ອັນນີ້ຄືຕົ້ນເຊີຣີເດີ ເອົາມາສາມຕົ້ນເນາະ ເອົາມາສາມຕົ້ນ ຕາຍໄປສອງຕົ້ນ ເຫຼືອຕົ້ນດຽວນີ້. ຕົ້ນນີ້ກໍມັນບໍ່ອອກຈາກໂຕຕໍ່ເດ້ ມັນອອກມາບ່ອນໜຶ່ງນີ້ ໂຕຕົ້ນມັນຕໍ່ເນາະ ກິ່ງມັນຕໍ່ນະ ໂຕນີ້ກໍຕາຍແລ້ວ ແລ້ວກໍມັນອອກມາບ່ອນໜຶ່ງ ບໍ່ຮູ້ວ່າມັນຊິເປັນໝາກໄດ້ບໍ່ ແຕ່ຢ່າງໜ້ອຍກໍມັນຊື້ມາແລ້ວນະ ເອົາປະ ຕົ້ນໜຶ່ງເກືອບ 300 ກວ່າເນາະ ໂຕນີ້ເຮົາຊື້ມາ ໂອ້ ເສຍດາຍ ຊື້ມາສາມຕົ້ນ ຕາຍໄປສອງຕົ້ນ. ນີ້ເຫັນບໍ່ ໝາກເຜັດ ມີໝາກເຜັດແມ່ນຫຍັງກໍເຮົາຖາງບໍ່ໄດ້ເທື່ອ ໝາກເຜັດກຳລັງສຸກເລີຍ. ໂອ້ ໝາກເຜັດສຸກ ໝາກເຜັດສຸກພີ່ນ້ອງເອີຍ ບໍ່ໄດ້ມາເກັບຊຸມນີ້ ນີ້ ໝາກເຜັດສຸກ. ນີ້ກໍຕົ້ນເງາະຄືກັນ ຕົ້ນເງາະເຮົາປູກຫຼາຍກວ່າໝູ່ ຕົ້ນເງາະ. ຮູ້ສຶກວ່າບັນດາຕົ້ນທີ່ເຮົາເອົາມານີ້ ຕົ້ນອະງຸ່ນ ຕົ້ນອະງຸ່ນບຣາຊິວເນາະ ຄ່ອນຂ້າງເຕີບໂຕຊ້າກວ່າໝູ່. ນີ້ຄືລິນຈີ. ລຳໄຍອາລິນເຈຍ ບໍ່ແນ່ໃຈ. ແລ້ວກະນີ້ ກ້ວຍຂອງເຮົາກໍຂຶ້ນໝົດແລ້ວເດີ ເຫັນບໍ່ ໃຫຍ່ລະ. ນີ້ຄືສີມືອາມ່າປູກ ເຮົາບໍ່ໄດ້ປູກ. ອັນນີ້ບໍ່ແນ່ໃຈວ່າລຸ້ນລິນຈີ ຫຼືວ່າລຳໄຍ ບໍ່ແນ່ໃຈ ລິນຈີບໍ່ ນີ້ເປັນລິນຈີເນາະ. ງາມລະ ຝົນໃສ່ແລ້ວກະ ແລ້ວກໍອັນນີ້ຄືອາໂວຄາໂດ ນີ້ງາມ ອອກແລ້ວ ອອກຍອດແລ້ວພີ່ນ້ອງເອີຍ. ນີ້ ຊິໜ້າຈະໄດ້ກິນລະປີໜ້າ ປີໜ້າປີໃນເນາະ. ອາໂວຄາໂດ. ໂອ້ ງາມ ງາມ. ນີ້ຄືກ້ວຍພັນເຕ້ຍນະ ເອີ້ນກ້ວຍຫຍັງວະ? ຫຼາຍໜໍ່ລະ ເກີດຫຼາຍໜໍ່ລະ. ປະມານນີ້ແຫຼະທຸກຄົນ ໄດ້ຄ່ອຍໆເຮັດໄປ. ປີນີ້ກໍໄດ້ສ່ຳນີ້ກໍເອົາ ປີໜ້າຄ່ອຍເຮັດໃໝ່. ແຕ່ວ່າສິ່ງທີ່ເຮົາອຸກໃຈທີ່ສຸດກໍຄື ອຸກໃຈໝາກພ້າວເນາະ ໝາກພ້າວມັນກັດໄປສີ່ຕົ້ນຫັ້ນນະ ຍ້ອນຫຍັງ ບັນຫາຫຍັງບໍ່ແນ່ໃຈ. ໂອ້ ນີ້ຫົວສີໄຄຄືວ່າເປັນຫຼາຍແລ້ວ ອອກຫຼາຍເນາະ ປູກໄປໜ້ອຍໜຶ່ງຕອນ ເບົາເຕີຍມາຢາມນີ້ ຫາປູກເອົາ ລາວຢ້ານລົກໄປເຮັດໃສ່ລາບອີ່ຫຍັງພວກນີ້ແຫຼະ ແຕ່ວ່າເຮົາບໍ່ຢາກໃຫ້ລົກ ມີອັນດຽວເນາະ ຕອນນີ້ມາກິນໄດ້ເດີ. ນີ້ ໂອ້ ນີ້ເງາະນີ້ ຝັ່ງນີ້ເຮົາປູກເງາະໝົດເນາະ ແຖວນີ້ແມ່ນໝົດເລີຍ ຫວ່າງເງາະໝົດ. ນີ້ອີກປະມານ 4-5 ປີນີ້ຈະອອກແດງ ລະດູມັນອອກໝາກເນາະ ເປັນໝາກນີ້ໜ້າຈະແດງຈຶ້ມຄຶ້ມເລີຍ ເອົາໄວ້ໃຫ້ໜູ ໃຫ້ຮອກ ໃຫ້ນົກມາກິນນຳເດ້. ນີ້ແບ່ງກັນກິນ. ນີ້ຕົ້ນເງາະເດີ ອັນນີ້ສັ່ງມາຈາກວຽງຈັນຄືກັນ ສັ່ງມາຈາກວຽງໝົດ ຢູ່ບ້ານເຮົາບໍ່ມີເນາະ ກວ່າຊິມາຮອດພີ້ກໍໃຊ້ເວລາ. ຕົວນີ້ເຂົາຕໍ່ກິ່ງເນາະ ຕົວຕໍ່ກິ່ງເດີ ປະມານ 5 ປີ 6 ປີໜ້າຈະໄດ້ກິນຢູ່. ນີ້ປະມານນີ້ທຸກຄົນ. ດຽວນີ້ເປັນຫ່ວງຕົ້ນໝາກພ້າວເນາະ ຕົ້ນໝາກພ້າວເຮົາ ເຮົາປູກເປັນຖຽວໄປໝົດນີ້. ນີ້ແມ່ນ ນີ້ກໍແມ່ນ ນີ້ແມ່ນ ຄືເຮົາປູກເປັນຖຽວຕາມທາງໄປນະ ແຕ່ບັນຫາກໍຄືບ່ອນໃດມັນຕຶບນີ້ ໂຕມັນຍັງມາກິນເນາະ. ດຽວຊິວາງກັບດັກເບິ່ງກ່ອນ ແມ່ນໂຕໜູບໍ່ ຫຼືວ່າໂຕຕຸ່ນບໍ່ ດຽວຊິໄປວາງກັບດັກຕອນແລງນີ້. ໂອ້ ປະມານນີ້ທຸກຄົນເນາະ ເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງເລື້ອຍໆ. ຖືວ່າກໍໄປໄກເຕີບເນາະ ຖ້າວ່າຍ້ອນກັບໄປຕອນເຮົາມາຊື້ດິນຕອນແລກໆ ປະມານເດືອນ 11 ປີກາຍນີ້ເບາະ ພໍດີຄົບຮອບປີໜຶ່ງແລ້ວຕອນນີ້ ເດືອນ 11 ທ້າຍເດືອນ 11 ປີກາຍນີ້ ອັນນີ້ກໍທ້າຍເດືອນ 11 ຄືກັນເນາະ ພໍດີຄົບຮອບປີໜຶ່ງທຸກຄົນເອີຍ. ເຮົາກໍໄດ້ສ່ຳນີ້ກໍເອົາເນາະ ຄ່ອຍໆເຮັດ ຄ່ອຍໆສ້າງໄປເນາະ. ຢ່າງທີ່ບອກຫຼາຍໆຄັ້ງ ເຮົາເລີ່ມມັນມາຈາກສູນນະນະ ອັນໃດກໍເສຍມັນພ້ອມດຽວກັນເລີຍ ໜ້າຈະເປັນໄປບໍ່ໄດ້ເນາະ. ຄ່ອຍໆເຮັດໄປ ດຽວບໍ່ຕາຍ ດຽວກໍໄດ້ເນາະ ຈະກາຍເປັນບ່ອນທີ່ພັກຂອງເຮົາເລີຍໃນອະນາຄົດເນາະ. ບໍ່ຕ້ອງລໍຖ້າໃຫ້ມັນເຖົ້າແກ່ດອກເນາະ ອີກປະມານ 9 ປີ 10 ປີກໍໜ້າຈະໄດ້ເປັນຈຸດທີ່ແບບວ່າເຮົາສາມາດມາພັກຜ່ອນໄດ້. ອີກປະມານ 9 ປີ 10 ປີກໍພຸ້ນ ປະມານ 30 ປະມານ 40 ແລ້ວທຸກຄົນ ຕອນນັ້ນກໍຖືວ່າພໍດີເລີຍເນາະ ເປັນບ່ອນທີ່ແບບວ່າພັກກາຍພັກໃຈ ແບບວ່າສະຫງົບໆຂອງເຮົາ ສ້າງໄວ້ຕອນນີ້ ຕອນມີເຫື່ອມີແຮງ. ໂອເຄ ຝາກໄວ້ທຸກຄົນເນາະ ຕິດຕາມກັບແບບວ່າການດຳເນີນຊີວິດ ຫຼືວ່າວິຖີຊີວິດແມ່ນຫຍັງຕ່າງໆຂອງເຮົາໄດ້ເນາະ ຕິດຕາມໄປເລື້ອຍໆເດີ ຢູ່ນຳກັນໄປເລື້ອຍໆທຸກຄົນ. ດຽວເຈີກັນໃໝ່ໃນຄລິບໜ້າທຸກຄົນ. ຕອນນີ້ເຮົາຊິຫາເອົາຈັກຕັດຫຍ້າມາຖາງອອກໜ້ອຍໜຶ່ງກ່ອນ. ສະບາຍດີ.